ໄດ້ບໍ່ຫຼາຍເນາະ ປະມານ 10-20 ໜ່ວຍນີ້ແຫຼະນີ້ເນາະ ມີແຕ່ເຫັດເຜາະ ເພາະວ່າສ່ວນຫຼາຍນີ້ກະເຫັດເຜາະນີ້ມີແຕ່ໜ່ວຍນ້ອຍໆເນາະ. ນີ້ພີ່ນ້ອງ ເຫັດເຜາະເດີ. ໂອ້ ໂຕນ້ອຍໜ້ອຍໆ ເອົາເລີຍເນາະ. ນີ້ເນາະ ບ່າວສີດຽວນີ້ຊິເອົາເຫັດເຜາະພີ່ນ້ອງ ນີ້ ນີ້ ນີ້ແລ້ວນີ້. ປາດໂທ້ ພີ່ນ້ອງເອີຍ ໝານໆ ນີ້ ເຫັນບໍ່ພີ່ນ້ອງ ເຫັດເຜາະພີ່ນ້ອງເອີຍ ນີ້ ໄດ້ແລ້ວເນາະ. ເອົາໝານກ່ອນ ເອົາໝານ ມັນ ອັນນີ້ ນີ້ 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 ໂອ້. ເອົາ ກາບສະບາຍດີເນາະພີ່ນ້ອງ ສະບາຍດີເດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສີຊົນນະບົດລາວເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ບ່າວສີກະຊິໄດ້ພາພີ່ພານ້ອງໄປຫາເຫັດເຜາະພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນານັ້ນແຫຼະພີ່ນ້ອງເນາະ. ມາເບິ່ງເຫັດເຜາະ ເພາະວ່າມື້ເຊົ້ານີ້ກະຝົນຕົກແຮງພີ່ນ້ອງ ຕົກແຕ່ອັນນີ້ ແຕ່ປະມານ 4 ໂມງເນາະ 4 ໂມງເຊົ້າ ຈົນວ່າຕອນນີ້ມັນຢຸດຝົນຕົກຫັ້ນ ປະມານ 8 ໂມງພີ່ນ້ອງເອີຍເນາະ. ອັນນີ້ກະ 8 ໂມງພີ່ນ້ອງເອີຍ ກະເລີຍຝົນນີ້ກະໄດ້ຢຸດຕົກແລ້ວພີ່ນ້ອງ ກະເລີຍອັນນີ້ເລາະໄປຫາເຫັດເຜາະເນາະ. ນີ້ຄືແຕ່ລະລະດູປີນີ້ກະ ບ່າວສີກະເຄີຍໄປຫາ ອັນນີ້ ຫາເຫັດນີ້ແຫຼະ ເຫັດເຜາະນີ້ແຫຼະພີ່ນ້ອງເນາະ. ໂອ້ ບັນຍາກາດຕອນເຊົ້າພີ່ນ້ອງເນາະ ນະ ພີ່ນ້ອງ ດຽວເຮົາມາຊົມມາເບິ່ງນຳກັນພີ່ນ້ອງເນາະ. ບໍ່ຮູ້ຄືກັນພີ່ນ້ອງເອີຍ ບ່າວສີກະມາສ່ຽງເບິ່ງຄືກັນ ຫວັງວ່າມັນຊິເກີດແລ້ວເນາະ ແຕ່ວ່າບໍ່ຮູ້ວ່າຊິເກີດຫຼືບໍ່ນີ້ນະພີ່ນ້ອງ ກະເລີຍ ຈັ່ງໃດກະເນາະ ຊິໄດ້ມາເບິ່ງນຳກັນ ມາລຸ້ນນຳກັນພີ່ນ້ອງເອີຍ. ມື້ນີ້ກະຊິໄດ້ເລາະຫາເຫັດເຜາະນີ້ແຫຼະ ມາຊົມມາຕິດຕາມມາເບິ່ງນຳກັນເນາະ. ກະຄືອັນນີ້ນີ້ພີ່ນ້ອງເອີຍ ຫາເຫັດເຜາະຕາມອັນນີ້ນີ້ແຫຼະ ກົກອັນນີ້ນີ້ເຂົາເອີ້ນວ່າກົກຕະເບງບໍ່ ຫຼືວ່າກົກອີ່ສັງ ກົກໄມ້ ໄມ້ຍາງບໍ່ ຕາມທົ່ງນານີ້ແຫຼະເນາະ. ຝົນຕົກແຮງນະມື້ເຊົ້ານີ້. ປີກາຍນີ້ບ່າວສີກະເຄີຍຫາເທື່ອນີ້ເນາະ ແຕ່ວ່າຊ່ວງລະດູ ເດືອນ 6 ເນາະ ອັນນີ້ກຳລັງເດືອນ 5 ນີ້ພີ່ນ້ອງ ບໍ່ຮູ້ວ່າມັນຊິ ອັນນີ້ເກີດຫຼືບໍ່ເນາະ. ມາເບິ່ງນຳກັນພີ່ນ້ອງ ຢາກກິນເຫັດ ອັນນີ້ເຫັດເຜາະແຫຼະ. ບັນຍາກາດຕອນເຊົ້າພີ່ນ້ອງເອີຍເນາະ. ອັນນີ້ກະໃກ້ຮອດອັນນີ້ແຫຼະພີ່ນ້ອງເອີຍ ໃກ້ຮອດລະດູເຮັດໄຮ່ໄຖນາແຫຼະພີ່ນ້ອງເນາະ ລະດູດຳນານີ້ແຫຼະ. ອີກບໍ່ດົນກະປະມານຫຍັງ ເດືອນປາຍ 2 ເດືອນກະຊິໄດ້ເຮັດໄຮ່ໄຖນາແຫຼະເນາະ ທາງບ້ານເຮົານີ້ພີ່ນ້ອງເອີຍ. ມາເບິ່ງຢູ່ກົກບ່ອນນັ້ນເນາະພີ່ນ້ອງ ບ່ອນໜ້າ ກະບ່າວສີກະເຄີຍເອົາແດ່ເທື່ອນັ້ນ. ມື້ເຊົ້າກະອັນນີ້ ວ່າຊິໄດ້ໄປກັບນ້ອງສາວພິມແດ່ເນາະ ເພິ່ນຢາກໄປຫາເຫັດເຜາະນີ້ແຫຼະ ກະເລີຍເພິ່ນຄາວຽກຢູ່ເນາະ ເລີຍບໍ່ໄດ້ມານຳ ເພິ່ນບໍ່ໄດ້ໄປນຳເຮົານີ້ແຫຼະພີ່ນ້ອງເອີຍ. ບໍ່ມີໝູ່ຄູ່ເນາະ ຊິຊວນໄປຫາກິນນັ້ນແຫຼະ. ມື້ນີ້ກະທີມງານບ່າວສີກະຜູ້ດຽວນີ້ແຫຼະ ເລາະໄປຫາເຫັດນີ້ແຫຼະ ບໍ່ຮູ້ວ່າຊິໝານຫຼືບໍ່. ໂອ້ຍ ນ້ຳຫຼາຍເລີຍນີ້. ມາເບິ່ງຢູ່ນີ້ກ່ອນເນາະ. ດຽວພີ່ນ້ອງເນາະ ກະບ່າວສີກະຊິໄດ້ອັນນີ້ຈຸດກ່ອນເນາະ ແລ້ວກະຊິໄດ້ອັບເດດໃໝ່. ນີ້ມາ ນີ້ມາເບິ່ງຢູ່ນີ້ກ່ອນ ເພາະວ່າແຕ່ລະປີນີ້ກະ ບ່າວສີກະເຄີຍຫາແຖວນີ້ແຫຼະ ເຄີຍເອົາແຖວນີ້ເນາະ ແຕ່ວ່າປີນີ້ນະບໍ່ຮູ້ວ່າມັນຊິອັນນີ້ ມີຫຼືບໍ່ນີ້. ມາອັນນີ້ເບິ່ງນຳກັນເນາະ. ຄືບໍ່ເຫັນມີເນາະ. ບໍ່ເຫັນເນາະ. ເຫັດເຜາະບໍ່ທັນເກີດບໍ່? ປີກາຍກະບ່າວສີກະເຄີຍເອົາແຖວນີ້ລະ ແຕ່ວ່າປີນີ້ນີ້ ອັນນີ້ເນາະ ເຫັດເຜາະນີ້ບໍ່ທັນເກີດນີ້ ບໍ່ທັນມີນີ້. ຫາກແຕ່ວ່າທາງອັນນີ້ ທາງບ້ານບ່າວສີກະຝົນຕົກຫຼາຍໆເທື່ອເນາະ ຫຼາຍເທື່ອແລ້ວຝົນຕົກນີ້ ແຕ່ວ່າເຫັດເຜາະນີ້ບໍ່ທັນອັນນີ້ເນາະ ບໍ່ທັນມີນີ້ ທັນເກີດ. ບໍ່ເຫັນເລີຍ. ດຽວກະຊິໄດ້ອັນນີ້ເນາະ ໄປເບິ່ງບ່ອນໃໝ່ອີກເນາະ ໄປເບິ່ງບ່ອນນັ້ນກ່ອນ ແລ້ວກະຊິມາເບິ່ງຢູ່ນີ້ກ່ອນນີ້. ນີ້ກົກອັນນີ້ນີ້ແຫຼະ ເຫັດເຜາະມັກອັນນີ້ ເຫັດເຜາະມັກອັນນີ້ເນາະ ມີ. ບໍ່ເຫັນເລີຍປີນີ້ນີ້. ບໍ່ເຫັນ. ວ້າຍ ບໍ່ທັນມີບໍ່ຈັກນີ້. ເອົ້າ ແມ່ນອີ່ສັງຫ້ອຍຫຍັງ ເຂົາເຈົ້າເອົາເຫັດບໍ່? ເອົ້າ ຢ່າບອກໄດ໋ນີ້ ອີ່ຫຍັງອັນນີ້? ໄປເນາະ ກະຊິໄດ້ໄປເບິ່ງບ່ອນໃໝ່ອີກ ຄືບໍ່ມີລະ ໄປອັນນີ້ຫາຈົນສອງບ່ອນ ບໍ່ເຫັນມີເນາະ. ມາເບິ່ງຢູ່ນີ້ກ່ອນ. ນີ້ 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 ພີ່ນ້ອງເອີຍ ນີ້ ມາເບິ່ງຢູ່ນີ້ກ່ອນເນາະ. ຄັນບໍ່ ອັນນີ້ ຄັນບໍ່ມີເຫັດເຜາະກະຊິໄດ້ໄປເບິ່ງບ່ອນໃໝ່ອີກ ຍັງຫຼາຍບ່ອນຢູ່. ນີ້ແຫຼະແຖວນີ້ເນາະ ກະບ່າວສີກະເຄີຍໄປເອົາແຖວນີ້ແຫຼະ ແຕ່ລະປີນີ້ນະ. ມາພີ່ນ້ອງເນາະ ມາເບິ່ງນຳກັນ. ເອົາ ພີ່ນ້ອງເນາະ ກະດຽວບ່າວສີກະຊິໄດ້ຕັ້ງກ້ອງເນາະ ແລ້ວກະຊິໄດ້ຫາເຫັດເຜາະນີ້ແຫຼະເນາະ. ມາພີ່ນ້ອງ ມາຕິດຕາມມາເບິ່ງນຳກັນເນາະ ວ່າຊິໄດ້ຫຼືບໍ່ນີ້ພີ່ນ້ອງເອີຍ. ນີ້ເນາະ ບ່າວສີດຽວນີ້ຊິເອົາເຫັດເຜາະພີ່ນ້ອງ ນີ້ ນີ້ ນີ້ແລ້ວນີ້. ປາດໂທ້ ພີ່ນ້ອງເອີຍ ໝານໆ ນີ້ ເຫັນບໍ່ພີ່ນ້ອງ ເຫັດເຜາະພີ່ນ້ອງເອີຍ ນີ້ ໄດ້ແລ້ວເນາະ. ເອົາມານກ່ອນ ເອົາມານ ມັນອັນນີ້ ນີ້ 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 ໂອ້ ຫາຍາກເດີພີ່ນ້ອງເອີຍ ເພາະວ່າຝົນຕົກແລ້ວມື້ເຊົ້ານີ້ ກໍເລີຍອັນນີ້ເນາະ ມັນຖົມເບິດແລ້ວ. ໂອ້ ນີ້ ນີ້ພີ່ນ້ອງເອີຍ ເຫັດເຜາະບ້ານເຮົາເກີດແລ້ວພີ່ນ້ອງເອີຍ ນີ້ ຫາເຫັດເຜາະນຳກັນເດີພີ່ນ້ອງ. ໂອ້ ຊິໄດ້ຂຸດແນວນີ້ແຫຼະຈັ່ງເຫັນນີ້ ຄັນເຮົາບໍ່ຂຸດຈັ່ງຊີ້ນີ້ກໍບໍ່ເຫັນເນາະ ເພາະວ່າມັນ ອັນນີ້ມັນຖືກຝົນເນາະ ເພິ່ນ ອັນນີ້ມັນຖົມ. ໂອ້ ໂຕນີ້ມັນເນົ່າເບິດແລ້ວ ຖືກອັນນີ້ຄວາຍຢຽບເນາະ ຫາຍາກເລີຍພີ່ນ້ອງເອີຍ. ນີ້ ໂອ້ ຄັນບໍ່ຂຸດເລີຍບໍ່ເຫັນນີ້ພີ່ນ້ອງເອີຍ ນີ້. ເຫັດເຜາະໜ່ວຍບັກໃຫຍ່ເລີຍພີ່ນ້ອງເອີຍ ນີ້ນະ ຢູ່ນີ້ກໍມີ ນີ້ ໝານຄັກ ນີ້ ເຫັດເຜາະ ເຫັດເຜາະ ນີ້ ໂອ້ ເຫັນໂຕໃຫຍ່ ໂທ້ ພີ່ນ້ອງເອີຍ ນີ້ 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 ສອງໜ່ວຍ. ໂອ້ ກໍຍ້ອນບ່າວສີຫາມື້ເຊົ້ານີ້ ເບິ່ງບໍ່ເຫັນເນາະ. ໂອ້ ຈັ່ງຊີ້ດອກມັນຢູ່ນີ້. ໂອ້ ໂຕນີ້ມັນແຕກແລ້ວ ໂຕນີ້ນີ້ ນີ້ ໜ່ວຍນີ້ ເຫັດເຜາະຄືກັນບໍ່? ນີ້ ໝານ ມາເດີພີ່ນ້ອງເດີ ມາ ອັນນີ້ເນາະ ຫາເຫັດເຜາະພີ່ນ້ອງເອີຍ. ທາງບ້ານບ່າວສີເຫັດເຜາະເກີດແລ້ວເດີພີ່ນ້ອງ. ມາ ມາ ພີ່ນ້ອງມາຫານຳກັນເດີ. ແລ້ວກໍຊິໄດ້ໄປຫາແຖວນີ້ເນາະ. ອໍ ໂທ້ ພີ່ນ້ອງນີ້ ມາ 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 ພີ່ນ້ອງ ນີ້ ນີ້ເຫັດເຜາະພີ່ນ້ອງ ນີ້ ນີ້ພີ່ນ້ອງເອີຍ ນີ້ ປາດໂທ້ ສ່ວນຫຼາຍນີ້ໂຕອັນນີ້ເນາະ ໜ່ວຍໂຕນ້ອຍຫຼາຍນີ້ ນີ້ ນີ້ ປາດໂທ້ ພີ່ນ້ອງເອີຍ ເຫັດເຜາະພີ່ນ້ອງ ຫຼາຍ ຫຼາຍ ນີ້ ນີ້ພີ່ນ້ອງ ເຫັດເຜາະເດີ. ໂອ້ ໂຕນ້ອຍໜ້ອຍໆ ເອົາເລີຍເນາະ. ນີ້ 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 ພີ່ນ້ອງເອີຍ ໂອ້ ໂຕອັນນີ້ໜ່ວຍນ້ອຍໆ ນີ້ຄືມັນຫຼາຍນີ້. ນີ້ ໂອ້ ເອົາເລີຍຊະ ມັນຖືກເຂົາຂຸດແລ້ວເນາະ. ນີ້ພີ່ນ້ອງ ເຫັດເຜາະນີ້ ນີ້ ໝານຄັກມື້ນີ້. ຄັນເຮົາບໍ່ຂຸດຈັ່ງຊີ້ນີ້ ຄືຊິອັນນີ້ແຫຼະ ຄືຊິບໍ່ເຫັນແຫຼະ. ມັນຖືກອັນນີ້ເດ້ ມັນຖືກອັນນີ້ເນາະ ຝົນມັນອັນນີ້ ດິນມັນຖົມ. ໂອ້ ມັນມີອັນນີ້ບາງບ່ອນເນາະ ມັນມີເນາະ ມັນມີແຕ່ບາງບ່ອນພີ່ນ້ອງເອີຍ. ຫາຂຸດກະອັນນີ້ກະເສຍດາຍ ເສຍດາຍໂຕອັນນີ້ເນາະ ໂຕໜ່ວຍນ້ອຍໆ ມັນກຳລັງອ່ອນໆນີ້ ເສຍດາຍເຮົາຂຸດປະນີ້ນະ ກໍເລີຍບໍ່ຢາກຂຸດເນາະ ກໍຫາເອົາໜ່ວຍໂຕໃຫຍ່ໆ ນີ້ແຫຼະພີ່ນ້ອງເອີຍເນາະ. ບາງໜ່ວຍກະນີ້ເນາະ ຍັງນ້ອຍໆ ບໍ່ທັນໃຫຍ່ ມັນກຳລັງເກີດ. ມີໜ່ວຍໂຕໃຫຍ່ນີ້ກະບໍ່ທັນຫຼາຍເນາະ ສ່ວນຫຼາຍນີ້ໜ່ວຍນ້ອຍໆ ຍັງນ້ອຍໆ ນ້ອຍໆ ນີ້ຫຼາຍຢູ່ ປະມານຍັງສອງສາມມື້ເນາະ ມັນກະໄດ້ໃຫຍ່ແລ້ວ ໄດ້ແລ້ວສ່ຳນິ້ວໂປ້ນີ້ ຄືໜ່ວຍໂຕນີ້ພີ່ນ້ອງ ນີ້ເດ້ ອັນນີ້ກະໄດ້ເອົາແລ້ວສ່ຳນີ້ເນາະ ນີ້. ໜ່ວຍນ້ອຍໆ ນີ້ຫຼາຍພີ່ນ້ອງເອີຍ ບໍ່ໃຫ້ເວົ້າ ຄວາມມັນຫຼາຍ ໜ່ວຍນ້ອຍໆ ນີ້ ນີ້ ຄັນອັນນີ້ ຄັນເຮົາບໍ່ຂຸດ ເຮົາກະບໍ່ເຫັນເນາະ ເພາະວ່າມັນ ອັນນີ້ເປັນ ມັນບໍ່ທັນເປັນໜ່ວຍໃຫຍ່ ຍັງນ້ອຍໆ ຢູ່. ມັນມີບໍ່ຫຼາຍເນາະ ມີແຕ່ໜ່ວຍນ້ອຍໆ ໂອ້. ນີ້ພີ່ນ້ອງເນາະ ບ່າວສີຫາກໍໄດ້ສ່ຳນີ້ພີ່ນ້ອງນີ້ ໄດ້ບໍ່ຫຼາຍເນາະ ປະມານ 10-20 ໜ່ວຍນີ້ແຫຼະນີ້ເນາະ ມີແຕ່ເຫັດເຜາະ ເພາະວ່າສ່ວນຫຼາຍນີ້ກໍເຫັດເຜາະນີ້ມີແຕ່ໜ່ວຍນ້ອຍໆເນາະ ບໍ່ທັນເປັນໃຫຍ່ເນາະ. ນີ້ໄດ້ຢູ່ 10-20 ໜ່ວຍນີ້ ກະຊິໄດ້ໄປບ່ອນໃໝ່ອີກພີ່ນ້ອງເນາະ ໄດ້ໄປຫາບ່ອນໃໝ່. ເອົາພີ່ນ້ອງເນາະ ກະບ່າວສີກະຊິໄດ້ໄປຫາບ່ອນໃໝ່ພີ່ນ້ອງເອີຍເນາະ. ໂອ້ຍ ຫາຈົນທົ່ວແລ້ວເນາະ ມີແຕ່ອັນນີ້ໜ່ວຍນ້ອຍໆ ບໍ່ທັນໃຫຍ່ເນາະ ບໍ່ທັນໄດ້ເປັນໜ່ວຍໃຫຍ່ອີ່ຫຼີພີ່ນ້ອງເອີຍ. ກະຊິໄດ້ໄປຫາບ່ອນໃໝ່ອີກ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະພີ່ນ້ອງເນາະ. ເອົາພີ່ນ້ອງເນາະ ກະກ່ອນອັນນີ້ພີ່ນ້ອງເອີຍເນາະ ບ່າວສີກະຂອບຄຸນຫຼາຍໆເດີຄັບ ບໍ່ວ່າພີ່ນ້ອງຝັ່ງລາວ ແລະ ຝັ່ງໄທເນາະ ຕ່າງປະເທດທີ່ເຂົ້າມາຮັບຊົມ ແລະ ມາຕິດຕາມ ມາເປັນກຳລັງໃຈໃຫ້ບ່າວສີເນາະ. ກະຄລິບນີ້ກະບ່າວສີກະໄດ້ອັບເດດການທຳມາຫາກິນນີ້ແຫຼະ ວິຖີຊີວິດບ່າວສີພີ່ນ້ອງເອີຍ ວິຖີຄົນຢູ່ບ້ານນອກບ້ານນາ ແລະ ຫາກິນຕາມທຳມະຊາດນີ້ແຫຼະພີ່ນ້ອງເນາະ. ແລ້ວກະບ່າວສີກະຂໍອວຍພອນໃຫ້ພີ່ນ້ອງຢູ່ດີມີແຮງເດີຄັບ ແລ້ວກະໃຫ້ພີ່ໆນ້ອງໆເນາະ ບ່າວສີກະໃຫ້ FC ເນາະ ຢູ່ດີມີແຮງເດີ ເດີພີ່ນ້ອງເດີ ມາຕິດຕາມມາເບິ່ງນຳກັນພີ່ນ້ອງ. ດຽວບ່າວສີກະຊິໄດ້ໄປບ່ອນໃໝ່ເນາະ ກະຊິໄດ້ໄປຫາບ່ອນໃໝ່ອີກພີ່ນ້ອງເອີຍ. ເພາະວ່າເຫັດອັນນີ້ ເຫັດເຜາະເນາະ ທາງອັນນີ້ພາສາທາງລາວເຮົາເອີ້ນວ່າເຫັດເຜາະພີ່ນ້ອງ ແຕ່ວ່າພີ່ນ້ອງຝັ່ງໄທເຂົາເອີ້ນວ່າເຫັດອີ່ຫຍັງນີ້ພີ່ນ້ອງເນາະ. ນີ້ເຫັດເຜາະຄືກັນບໍ່ນໍນີ້ ໃຜຮູ້ນີ້ເນາະ. ພີ່ນ້ອງຝັ່ງໄທກະເຫັນຄລິບນີ້ເນາະ ກະຢ່າລືມເມັ້ນມາບອກບ່າວສີແດ່ເດີວ່າເຫັດຫຍັງນີ້ພີ່ນ້ອງເອີຍ. ເອົາ ຂອບຄຸນຫຼາຍໆເດີຄັບ ໄປຕິດຕາມຄລິບຕໍ່ໄປເນາະ ກະຊິໄດ້ຫາເຫັດຄືເກົ່ານີ້ແຫຼະ.